ສະບາຍດີທຸກຄົນ ສະບາຍດີ. ມື້ນີ້ລານ້ອຍຊິພາທຸກຄົນເຂົ້າປ່າຫາໜໍ່ໄມ້. ລານ້ອຍຊິພາທຸກຄົນເຂົ້າປ່າຫາໜໍ່ໄມ້ຢູ່ຫຼັງບ້ານລານ້ອຍເນາະ. ມື້ນີ້ຊິຫາເຄື່ອງທີ່ຢູ່ອ້ອມເຮືອນນີ້ແຫຼະ ອ້ອມແອ້ມເຮືອນລານ້ອຍນີ້ເນາະ. ລານ້ອຍຊິຊອກເກັບຊອກຫາແຖວນີ້ເຮັດແກງກິນ. ມື້ນີ້ບໍ່ໄດ້ໄປຕະຫຼາດ ບໍ່ມີຫຍັງກິນ ມີແຕ່ໂຕໄກ່ກັບໂຕກົບ ແລ້ວກໍມີແຕ່ໂຕຫອຍ ກິນທຸກມື້. ມື້ນີ້ຈະຫາເກັບຜັກຫັກໜໍ່ແຖວໃກ້ໆເຮືອນນີ້ແຫຼະເນາະ ກິນ. ໄປ ໄປເກັບໜໍ່ກັບລານ້ອຍໄປ. ຕອນນີ້ເຮົາກໍມາຮອດບ່ອນເອົາໜໍ່ໄມ້ແລ້ວເນາະທຸກຄົນ ແຕ່ວ່າຖ້າຍາມມັນ ໄອສອນລົມ ແຕ່ຖ້າວ່າຍາມມັນອອກຫຼາຍໆ ເຮົາຈະກິນບໍ່ຮ້ອນ ແຕ່ວ່າຕອນນີ້ມັນຍັງບໍ່ອອກຫຼາຍ ເລີຍຫິວກ່ອນ ກໍເລີຍມາຊອກເກັບ. ເດ້ທຸກຄົນ ລານ້ອຍໄດ້ດອກໄມ້ ໜໍ່ໄມ້ຊ່ຳນີ້ເນາະ ມື້ນີ້ເນາະ. ໂຕນີ້ໃຫຍ່ທີ່ສຸດ. ໜໍ່ລານ້ອຍກໍໄດ້ໜ້ອຍດຽວໜຶ່ງເນາະ ເປືອກມັນລານ້ອຍກໍຈະເອົາໄປໃຫ້ກະຕ່າຍນີ້. ກະຕ່າຍນ້ອຍລານ້ອຍເນາະ ມັນໄດ້ທາຍາດແລ້ວ. ມື້ນີ້ມັນອອກລູກປະມານສີ່ຫ້າໂຕນີ້ແຫຼະ. ນັ້ນໆໆ ໂຕນ້ອຍໆມາຫັ້ນ. ໜໍ່ລານ້ອຍໜ້າຈະບໍ່ພໍເນາະ ລານ້ອຍກໍຈະໄປຊອກເກັບເຫັດຊະອີກ ເພາະວ່າເຫັດລານ້ອຍອອກເຕັມແລ້ວທຸກຄົນ. ເຫັນບໍ່ ເຫັດລານ້ອຍນະ ເຫັດຂອນຂາວ ລານ້ອຍປູກເນາະ. ຜູ້ໃດທີ່ວ່າຍັງຫາກັນມາໃໝ່ແລ້ວບໍ່ໄດ້ຮັບຊົມເນາະ ວິທີປູກເຫັດລານ້ອຍ ກັບໄປເບິ່ງເດີເນາະ ຢູ່ຊ່ອງລານ້ອຍມີວິທີລານ້ອຍປູກເຫັດຂອນຂາວເດ້. ໄປເກັບເຫັດໃສ່ແກງໜໍ່ໄມ້ນຳກັນ. ທຸກຄົນ ເຮົາກໍເກັບເຫັດຂອນຂາວແລ້ວເນາະ. ອັນນີ້ເປັນເຫັດຂອນຂາວ. ອ້າຍສອນເພິ່ນວ່າໜໍ່ໜ້ອຍຢ້ານບໍ່ພໍ ມາເອົາຫຍ້າຫວານໃສ່ອີກວ່າຊັ້ນ. ຊິແກງໜໍ່ຫວານໃສ່ເຫັດ ໃສ່ໜໍ່ໄມ້ ແລ້ວກໍໃສ່ຜັກນານາຊະນິດເນາະ ອ້າຍສອນເນາະ. ເດ້ ຄົນເອົາມາໃຫ້ຢູ່ນີ້. ແທນ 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 ປອກໜໍ່ກ່ອນ. ຫຍ້າຫວານນີ້ກໍແຊບເດີທຸກຄົນ. ຫຍ້າຫວານແຊບບໍ່ ອ້າຍສອນ? ໂປຣຕີນສູງ. ໂປຣຕີນຫວາ? ໂປຣຕີນສູງ. ຫົວໂປ້ມືສູງວ່າຊັ້ນ. ໂປຣຕີນ. ສອນປອກແນວໃດ? ເອົາອ່ອນທີ່ສຸດເດີ. ເອົາແບບໃດ? ຈື່ໄວ້ບໍ່? ແບບໃດ? ອັນນີ້ບໍ່? ອັນນີ້ຍັງເປັນໄດ້ແຕ່ສ່ຳນີ້ ໄດ້ແຕ່ຂອບເມືອງ. ອັນນີ້ບໍ່? ຖ້າມັນອັນນັ້ນຫຍາບເນາະ ແມ່ນບໍ່? ແມ່ນ ເພາະວ່າເຮົາເຄີຍມາແກງເທື່ອໜຶ່ງແລ້ວ ມັນຫຍາບບໍ່? ແມ່ນ ເຮົາຕ້ອງໄດ້ເອົາອ່ອນທີ່ສຸດ. ອັນນີ້ກໍແມ່ນຜັກທີ່ເຮົາເລາະເກັບຕາມສວນຕາມນາເຮົານີ້ແຫຼະເນາະ ຕາມອ້ອມແອ້ມເຮືອນເຮົາເນາະ. ນີ້ເນາະ ແໜແດງລະນ້ອຍນະ ກຳລັງເຕີບໂຕ. ໄປເຮັດແກງໜໍ່ໄມ້ບາດນີ້ນະ. ເຮັດຫຍັງເກັບບໍ່ໝົດ ອອກຢູ່ນີ້ເດ້ ຍັງໄດ້ໜ້ອຍໜຶ່ງ. ແລ້ວເຮົາກໍຕ້ອງມາເກັບຜັກຢານາງເນາະທຸກຄົນ ເພາະວ່າແກງໜໍ່ໄມ້ ຖ້າເປັນບ້ານລະນ້ອຍ ລະນ້ອຍຈະຂາດບໍ່ໄດ້ກໍຄືຜັກຢານາງນີ້ລະ ສຳຄັນ ມັນເປັນສະໝຸນໄພ. ອັນນີ້ແມ່ນໜໍ່ທີ່ເຮົາຕົ້ມ ແລ້ວກໍມີຫຍ້າຫວານ ແລ້ວກໍໜໍ່ເນາະ ເຮົາຕົ້ມ ໜ້າຈະໄດ້ທີ່ແລ້ວ. ເຮົາໄປກຽມແກງໜໍ່ໄມ້ນຳກັນເລີຍບາດນີ້ທຸກຄົນ. ອັນນີ້ລະນ້ອຍກໍກຽມໝໍ້ເຮັດແກງໜໍ່ໄມ້ເນາະ. ອັນນີ້ໜໍ່ໄມ້ ນ້ຳຢານາງທີ່ລະນ້ອຍຄັ້ນແລ້ວເນາະ ລະນ້ອຍໃສ່ໝໍ້ແລ້ວ ແລະລະນ້ອຍກໍຕົ້ມໜໍ່ທີ່ວ່າລະນ້ອຍຕົ້ມມັນເນາະ ມັນຈືດແລ້ວ ລະນ້ອຍກໍເອົາລົງໄປ. ລົງໄປ ລະນ້ອຍຕົ້ມຈືດແລ້ວເນາະ ອັນນີ້. ໃສ່ຫົວສີໄຄລົງໄປ ລະນ້ອຍກໍໃສ່ໝາກເຜັດລົງໄປ. ຕາມດ້ວຍເກືອ ຕາມດ້ວຍອາຢິໂນໂມໂຕະນິດໜ້ອຍ ແລ້ວລະນ້ອຍກໍຈະເຕີມນ້ຳປາຮ້າໃສ່ນິດໜ້ອຍ. ຖ້າໝໍ້ຟົດແລ້ວຈະເອົາຜັກລົງເນາະ ທຸກຢ່າງກໍໃກ້ຈະສຳເລັດເສັດສິ້ນເນາະ. ແລ້ວກໍໃສ່ເຂົ້າເບືອລົງໄປເນາະທຸກຄົນເນາະ. ເຂົ້າເບືອຄືເຂົ້າໜຽວເນາະ ເຂົ້າໜຽວບົດ. ຖ້າໃຫ້ໝໍ້ຟົດ ແລ້ວກໍເອົາຜັກໃສ່. ຫຼັງຈາກໝໍ້ຟົດ ເຮົາກໍເອົາຜັກເອົາເຫັດໝາກບວບໃສ່ ແລ້ວກໍຄົນໆ. ໃກ້ຈະໄດ້ກິນແລ້ວທຸກຄົນ. ສີສັນເປັນຕາແຊບບໍ່ເນາະ? ທີນີ້ເຮົາກໍເອົາຝາປິດໄວ້ກ່ອນ ຖ້າມັນຟົດເນາະ. ຕອນນີ້ໝໍ້ເຮົາກໍຟົດເປັນທີ່ຮຽບຮ້ອຍ ແລ້ວກໍແຊບແລ້ວເນາະ ແລ້ວກໍພ້ອມກິນແລ້ວທຸກຄົນ ບາດນີ້ນະ. ນີ້ ສີສັນແກງໜໍ່ໄມ້ສາວຊຽງຂວາງກໍຈະປະມານນີ້ເນາະທຸກຄົນເນາະ. ແລ້ວກະຖ້າມັກກໍກົດໄລ ຖ້າຖືກໃຈກໍກົດແຊ ກົດເປັນກຳລັງໃຈໃຫ້ຫຼານ້ອຍແດ່ເດີ ເພື່ອຈະຫຼານ້ອຍຈະໄດ້ມີກຳລັງໃຈໃນເຮັດຄລິບຕໍ່ໆໄປເນາະທຸກຄົນເນາະ. ແລ້ວກະດຽວຖ້າອ້າຍສອນມາຄອນເຟີມວ່າມັນຈະແຊບປານໃດເນາະທຸກຄົນເນາະ. ໄປ let's go ໄປເບິ່ງອ້າຍສອນວ່າອ້າຍສອນຈະກິນແລ້ວອະລ່ອຍຂະໜາດໃດ. ມາເດີທຸກຄົນ ກິນແກງໜໍ່ໄມ້ກັບຫຼ້ານ້ອຍເນາະ. ກິນແກງຫຼ້ານ້ອຍ ກິນແກງຫຼ້ານ້ອຍວ່າຊັ້ນ ກິນອັນແກງໜໍ່ໄມ້ສະບັບສາວຫຼ້ານ້ອຍຕ້ອງແບບນີ້ ເອົາເຂົ້າໜຽວໃສ່ ເອົາແກງໃສ່ ສຸດປວດໆເລີຍ ແບບນີ້ເລີຍ. ມາເດີ ກິນເຂົ້າ ແກງໜໍ່ໄມ້ ກິນຍາວ. ໂຕນີ້ພໍດີກິນ ບໍ່ແກ່ ແຊບຫຼາຍ. ບໍ່ວ່າໃຜເນາະ ກິນຂະໜາດນີ້ນະ ບໍ່ອີ່ມກະບໍ່ຈັກຊິວ່າລະ ເພາະວ່າມັນແຊບອີ່ຫຼີເນາະ ແລ້ວກະອີ່ມແນ່ນອນນີ້ ອຸດົມໄປດ້ວຍເຂົ້າ ເຂົ້າໄກ່ນ້ອຍທຸກຄົນ ເຂົ້າໄກ່ນ້ອຍ ເຂົ້າຊຽງຂວາງອີກນີ້ ກິນກັບແກງໜໍ່ໄມ້ ສຸດຍອດທີ່ສຸດໃນໂລກເລີຍທຸກຄົນ. ແລະຢ່າງທີ່ບອກ ອັນນີ້ຄືວິທີການກິນແກງໜໍ່ໄມ້ທີ່ຖືກວິທີທີ່ສຸດທຸກຄົນ. ສຸດທ້າຍນີ້ກໍຂໍ ໂອ້ຍ ຍັງຫຍ້ຳຢູ່ທຸກຄົນ ຂໍຫຍ້ຳກ່ອນເດີທຸກຄົນເດີ. ກືນກ່ອນ ແຊບຫຼາຍທຸກຄົນ ບໍ່ຢາກກືນເລີຍທຸກຄົນ ມັນແຊບຢູ່ໃນປາກນະທຸກຄົນ ມັນແຊບຫຼາຍ ບໍ່ຢາກກືນ. ມັນບໍ່ແຊບຕິ ບໍ່ຢາກກືນ. ມັນແຊບຫຼາຍທຸກຄົນ ຫຍ້ຳ ມັນຫຍ້ຳແບບແຊບປາກນະ ລີ້ນກໍສຳຜັດໄດ້ເຖິງຄວາມແຊບນົວຂອງແກງໜໍ່ໄມ້ທີ່ແບບວ່າເຮົາກິນແບບນີ້ນະ. ແກງໜໍ່ໄມ້ສົດໆ. ສຸດທ້າຍນີ້ກໍຂໍຂອບໃຈເນາະ ສຳລັບການຮັບຊົມຕັ້ງແຕ່ຕົ້ນຈົນຈົບ ກໍຂໍຝາກຕິດຕາມ ແລະກໍເປັນກຳລັງໃຈໃຫ້ກັບສາວຫຼ້ານ້ອຍສາວຊຽງຂວາງ ຂອງອ້າຍບ່າວໂຫຼດອິນລາວ ບ່າວສອນດ້ວຍເດີທຸກຄົນເດີ ຂໍຂອບໃຈເນາະ.